ດຶກມໍເຕີເນາະພີ່ນ້ອງເນາະ. ທຸກຄົນຄົງຈະຈຳໄດ້ດີເນາະ ຮ້ານນີ້ທີມງານສາຍຢູທູບເບີ ສາຍບຸນເພິ່ນມາຕະຫຼອດເນາະ. ດຽວບ່າວແອນກະຊິມາເບິ່ງໃຫ້ຜູ້ໂຊກດີກ່ອນ ວ່າຜູ້ໃດຈະເປັນຜູ້ໂຊກດີ. ລາຄາເທົ່າໃດໂຕນີ້ນະ? ອັນຂາຍໜ້າຮ້ານກໍ 26,000 ແຕ່ຂາຍເອົາສ່ຳເຄີຍຂາຍໃຫ້ເຈົ້າລ້ຽງກໍ 23,000 23,000 ເນາະ. ແມ່ນ ແຕ່ວ່າມັນຈະມີຈັກສີໂຕນີ້ນະ? ມີສີຟ້າ ສີດຳ ແລ້ວກໍມີຜ້າແຈ້ງ. ຜ້າແຈ້ງ. FI ຂອງໄທນະ ຈະເບິ່ງຂອງໄທ. 70,000 70,000 ບໍ່? ແມ່ນ ລາວຢູ່ 70,000 ລາວແມ່ນ 77,000. ອໍ ແພງເນາະ 110 ບໍ່? 110 2026 ເລີຍລຸ້ນໃໝ່. ແພງອີ່ຫຼີເນາະ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະຝົນກະໂພດໂພເນາະ. ເຊິ່ງວ່າຕອນນີ້ບ່າວແອນກະມາຢູ່ຕົວເມືອງເຊໂນເນາະ ມາຮ້ານດຶກມໍເຕີເນາະພີ່ນ້ອງເນາະ. ທຸກຄົນຄົງຈະຈຳໄດ້ດີເນາະ ຮ້ານນີ້ທີມງານສາຍຢູທູບເບີ ສາຍບຸນເພິ່ນມາຕະຫຼອດເນາະ. ເຊິ່ງແມ່ນມານີ້ກໍ ໂອ້ ລົດມີຕັ້ງແຕ່ຄັນງາມໆເລີຍເນາະ. ຜູ້ມັກຄັນໃດສາມາດເລືອກໄດ້ເນາະ. ດຽວບ່າວແອນກະຊິມາເບິ່ງໃຫ້ຜູ້ໂຊກດີກ່ອນ ວ່າຜູ້ໃດຈະເປັນຜູ້ໂຊກດີເນາະ. ດຽວຊິໃຫ້ທາງຮ້ານເພິ່ນແນະນຳກ່ອນວ່າມີລາຄາໃດແດ່. ແມ່ນ ມາເບິ່ງລົດໃຫ້ຜູ້ໂຊກດີກ່ອນ. ເວັບມາເລເຊຍນີ້ແຫຼະ. ພາໄປເບິ່ງໄດ້ບໍ່? ເປັນຊຸມອ້າຍໆ ເພິ່ນມັກມາຊື້ດີຢູ່ຮ້ານນີ້. ບ່າວແອນກໍເຫັນລາວຈົນຊິນໃນຄລິບນີ້. ຫຼາຍຄົນກໍໃຫ້ປ່ຽນຜູ້ເວົ້າໃໝ່ເນາະ. ແມ່ນ ຢາກປ່ຽນຜູ້ເວົ້າໃໝ່. ຜູ້ນັ້ນກໍເຫັນເລື້ອຍຢູ່ ແຕ່ເຈົ້ານີ້ເຫັນຫຼາຍກວ່າ. ລາຄາເທົ່າໃດໂຕນີ້ນະ? ອັນຂາຍໜ້າຮ້ານກໍ 26,000 ແຕ່ຂາຍເອົາສ່ຳເຄີຍຂາຍໃຫ້ເຈົ້າລ້ຽງກໍ 23,000 23,000 ເນາະ. ແມ່ນ ແຕ່ວ່າມັນຈະມີຈັກສີໂຕນີ້ນະ? ມີສີຟ້າ ສີດຳ ແລ້ວກໍມີຜ້າແຈ້ງ. ຜ້າແຈ້ງ. ນີ້ແຫຼະ ແຕ່ວ່າຢູ່ໃນນີ້ກັບຢູ່ສະຫວັນສາຂາດຽວກັນບໍ່? ສາຂາດຽວ ແຕ່ວ່າຢູ່ສະຫວັນຈະບໍ່ມີລົດມາເລ ມີແຕ່ລົດຮອນດ້າເລີຍ ຈະເປັນຮອນດ້າເລີຍ. ຄືວ່າລາຄາ 23,000 ເນາະ. ແຕ່ວ່າຖ້າຂອງໄທເດ້ຊະ ເວັບໄອຂອງໄທນະ ຈະເບິ່ງຂອງໄທ. 70,000 ບໍ່? ແມ່ນ ລາວຢູ່ 70,000 ລາວແມ່ນ 77,000. ອໍ ແພງເນາະ 110 ບໍ່? 110 2026 ເລີຍລຸ້ນໃໝ່. ແພງອີ່ຫຼີເນາະ. ກໍຄືເຮົາຊື້ໃຫ້ເພິ່ນນີ້ ມີໜັງສືຫຍັງແດ່ນະ? ສຳມະໂນ ເອກະສານ ສຳມະໂນຄົວ ຫຼືວ່າບັດປະຈຳໂຕກໍໄດ້. ຖ້າວ່າມີບັດປະຈຳໂຕກໍແລ້ວສຳມະໂນ ຖ້າບໍ່ມີສຳມະໂນ ບໍ່ມີບັດປະຈຳໂຕກໍເຮັດໃບຢັ້ງຢືນມາ ຢັ້ງຢືນທີ່ຢູ່ມາ 3 ເດືອນຫາ 4 ເດືອນ. ຖືວ່າດົນເນາະ. ແມ່ນ ກໍຊ່ວງນີ້ຈະບໍ່ດົນແລ້ວ ປົກກະຕິເລີຍ ເພາະວ່າເຂົາຈະເຮັດມາໃໝ່. ໄວສຸດ 3 ເດືອນ ຊ້າສຸດ 4 ເດືອນ. 70,000 ແຕ່ວ່າປະຢັດນ້ຳມັນເນາະ ໂຕນີ້ເນາະ. ແມ່ນ ເປັນຫົວສີດ ປະຢັດນ້ຳມັນເລີຍ. ເປັນຫົວສີດ ແຕ່ປະຢັດນ້ຳມັນ. ມາເລມັນຈະເປັນກະບິນທຳມະດາ. ແຕ່ວ່າ 125 ນີ້ເທົ່າໃດ ປັດຈຸບັນນີ້? 92,000 90,000 ເນາະ. ຖືວ່າຫຼຸດລື່ນກັນຫຼາຍເຕີບເນາະ ກັບຢູ່ໄທຫັ້ນນະ. ແມ່ນ 20,000. ແຕ່ວ່າຫຸ່ນມັນກະຊິງາມ ໂອເຄ ສີມັນນະ. ແລະເວັບໄທ ໂຕອອກໃໝ່ເດ້? ຈະເປັນຈັກ 110 ໂຕນະ. ເທົ່າໃດນະ? 520,000. ຂາຍລາຄາຢູ່ໃນເດ້ຊະ? ຂາຍໂລລະ 50,000 ເປັນລຸ້ນໃຫຍ່ ຄັນລຸ້ນກາງເກກໍ 47,000. 47,000 ກັບ 50,000. ດຽວພາໄປເບິ່ງໄດ້ບໍ່? ແຕ່ວ່າເປັນທໍ່ຄວັນມັນຄ້າຍໆເວັບໃໝ່ບໍ່? ແມ່ນໆ ເປັນໃໝ່ເລີຍ ເກົ່າບໍ່ມີແລ້ວ. ເບິດແລ້ວເນາະ. ລາຄາຂາຍເລີຍເທົ່າໃດນີ້ນະ? 50,000. 50,000. ຕົວເປັນໜ້າຄ່າຂາຍ 47,000. ເປັນເລກສາມ ເບຣກກັບດິສເບຣກມັນຕ່າງກັນ. ເບຣກດຽວກັນ 50,000 ເນາະ. ແຕ່ວ່າບ່າວແອນເຫັນເພິ່ນມາຊື້ ຄືວ່າມື້ວານມື້ຊືນນີ້ ຄືວ່າ 49 ໜຶ່ງນະຕອນນີ້. ຂາຍໃຫ້ເພິ່ນພິເສດ. ປົກກະຕິເພາະວ່າມັນລົດມັນລະຂຶ້ນລາຄາແລ້ວ 50,000 ແລ້ວຊິຈະ ບ່າວແອນກໍຂາຍໃຫ້ພິເສດຄືກັນນັ້ນແຫຼະ. ແຕ່ວ່າທີແລກໆ ໜ້າຈະເອົາຕົວນັ້ນກ່ອນ ຖັດໄປໜ້າຈະເປັນຕົວນີ້. ໄດ້ ເພາະວ່າລາຄາລົດມັນແຕ່ລະເດືອນມັນຊິປັບປ່ຽນກັນ ເພາະວ່າມັນອີງຕາມເງິນຫຼຽນ ເຂົາມາຄິດເປັນເງິນຫຼຽນມາ ເງິນຫຼຽນມັນຂຶ້ນລາຄາ ຕີເປັນເງິນຫຼຽນເນາະ. ແມ່ນ. ເພິ່ນປັບອອກໃໝ່ ມັນກະແຕກຕ່າງແຄ່ທໍ່ຊື່ໆຕິເນາະ. ມັນຕ່າງທໍ່ ຕ່າງຈັກ ມັນເປັນເວັບໄອໃດ໋ຕົວນີ້ນະ. ເປັນເວັບໄອບໍ່? ແມ່ນ. ແຕ່ຄ່າ ຈັກມັນຄືເວັບໄອ ຕ່າງແຕ່ວ່າມັນເປັນ W110. ແຕ່ການປະຢັດນີ້ມັນກັບລຸ້ນເກົ່າ ປະຢັດກວ່າລຸ້ນເກົ່າບໍ່ ຫຼືວ່າ? ແມ່ນ ປະຢັດກວ່າລຸ້ນເກົ່າ ປະຢັດນ້ຳມັນບໍ່ຫຼາຍ. ຂ້ອຍກໍຍັງໃຊ້ລຸ້ນນັ້ນ. ຂ້ອຍໃຊ້ລຸ້ນເກົ່າ ຂ້ອຍກໍໄດ້ນະ ລຸ້ນເກົ່າ. ແຕ່ວ່າຕົວນີ້ລຸ້ນໃໝ່ເນາະ. ດົນເຕີບບໍ່? ສ່ຳກັນບໍ່ ອັນໜັງສືອອກ ປ້າຍອອກ? ສ່ຳກັນ. ສ່ຳກັນ. ສ່ຳກັນເລີຍ. ເຮົາໄປເຮັດພ້ອມກັນ. ຄິດວ່າເຮົາຖອກເບິດແລ້ວມັນຊິອອກໄວກວ່າບໍ່ເນາະ? ບໍ່ ຜ່ອນກໍຊ້າຄືກັນ ຜ່ອນແຮງ 4 ເດືອນ 5 ເດືອນຄືກັນ ຜ່ອນກໍຊ້າ ເພາະວ່າເຮົາເຮັດໜັງສືມາຊ້າເດືອນ ກ່ອນເດືອນໜຶ່ງສອງເດືອນກໍໄດ້ແລ້ວ. ແມ່ນ. ເພາະວ່າເອກະສານເຮົາຖ້າໄປນຳຫຼັງ ເອກະສານມັນຊິມາກ່ອນ ລົດຈະມາກ່ອນເອກະສານ ຄວາມໝາຍວ່າເອກະສານຂຶ້ນທະບຽນລົດເລີຍ ໃບເສຍພາສີມັນມານຳຫຼັງ ມັນເຫຼືອຊ້າແດ່ເລີຍ ເຮົາກໍເຮັດງານພ້ອມກັນ. ຄືໃສ່ຊື່ນີ້ ໃສ່ຊື່ຜູ້ເປັນສະພານບຸນກໍໄດ້ເນາະ ໃສ່ຊື່ອັນຜູ້ເຮົາຈະໄປໃຫ້ກໍໄດ້. ແມ່ນ ໃສ່ຊື່ ເຮົາກໍເຮັດໃບຊື້ຂາຍໃຫ້. ແຕ່ວ່າໃບອັນນ່າ ເພິ່ນເຮັດໃຫ້ໃນນີ້ເລີຍຕິ ເຮົາບໍ່ໄດ້ຊື້ມາຕິ? ໃບຊື້ຂາຍເຮັດອັນນີ້ເລີຍ. ສຳມະໂນນຳ. ຄັນບໍ່ສະດວກເອົາມາມື້ໃດບໍ່ໄດ້ເອົາມາກໍສອງສາມມື້ເອົາມາໃຫ້ກໍໄດ້. ຄັນລາຄາຄືແບບເບົາ ອັນເບົາ ພັດໄຊ ເບົາພັດ ບໍ່ໄດ້ເບົາໃຈ ພັດໄຊ ພັດ ແມ່ນ ເບົາພັດໄຊ ເບົາພັດໄຊ. ແລ້ວມີແຕ່ແຖມໝວກເສື້ອ ກະຕິກທຳມະດາ ກໍລາຄາເປັນລາຄາຫຼຸດໃຫ້ລາວແລ້ວ. ຄັນບໍ່ແອນກໍຈະເອົາລາຄາຫຼຸດນີ້ແຫຼະ. ເອົາໂລດ. ມື້ຮືນີ້ແຫຼະ ມື້ອື່ນນີ້ຢ້ານບໍ່ທັນ ຢ້ານເປັນມື້ ໜ້າຈະເປັນມື້ຮື. ນີ້ແຫຼະ ມື້ອື່ນວັນຫຍັງ ມື້ອື່ນວັນພຸດ ມື້ວັນພະຫັດ. ໜ້າຈະເປັນມື້ຮື ນີ້ແຫຼະພີ່ນ້ອງເອີຍ ຖືວ່າມັນກໍຊິແຕກຕ່າງແຄ່ໂກບ ໂກບມັນຈະແຕກຕ່າງເນາະ ເສື້ອມັນນີ້ແຫຼະ. ຕາມັນກໍຄືກັນ ຕາມັນດຽວ ຕ່າງຮູບຊົງມັນຈະປ່ຽນ. ແມ່ນ ຮູບຊົງມັນ. ແຕ່ຄວາມປະຢັດນີ້ຢ້ານສູ້ເວັບໄອບໍ່ໄດ້ເນາະ. ແມ່ນ ເວັບໄອນີ້ປະຢັດອີ່ຫຼີ ນ້ຳມັນນະ. ສູ້ເວັບໄອບໍ່ໄດ້. ເວັບໄອມັນເປັນແນວສີດເດ້. ແຕ່ວ່າບາງຄົນກໍມັກແບບລຸ້ນເກົ່າໆເດ້ ສຽງມັນຈະມ່ວນກວ່າ. ກໍບໍ່ມີຂີ່ແລ້ວບາດນີ້ ເບິດເນາະ. ສັ່ງມາພິເສດກໍບໍ່ມີຂາຍ. ເພິ່ນໂລະອອກບໍ່ ຫຼືວ່າຈັ່ງໃດເດເນາະ? ແມ່ນ ເພິ່ນອາໄຫຼ່ລົດກໍເລີ່ມບໍ່ຢາກມີ ເລີ່ມເບິດໄປ. ໂດຍ ເອົາ ມີແຕ່ວ່າມື້ຮືພີ່ນ້ອງເອີຍ ມີແຕ່ວ່າລຸ້ນຜູ້ໃດຈະເປັນຄົນໂຊກດີ ແຕ່ວ່າບໍ່ແອນຮູ້ຈັກແລ້ວ ແຕ່ວ່າມີແຕ່ວ່າໃຫ້ FC ລໍລຸ້ນກັນ ຄືມື້ນີ້ກໍເຂົ້າມາຖາມເບິ່ງນີ້ແຫຼະເນາະ ເພິ່ນກໍມີແຕ່ວ່າເພິ່ນເຮັດໃບຊື້ຂາຍ ແລ້ວກໍເອົາທີ່ສະດວກວ່າຊິໃຫ້ຊື່ເປັນສະພານບຸນບໍ່ ຫຼືວ່າຊື່ເປັນເຈົ້າຂອງໂຕເພິ່ນເອງຫັ້ນນະ. ໄດ້ ຊື່ໃຜກໍໄດ້ ເພາະວ່າເຮົາເປັນຄົນລາວເນາະ ສາມາດໃສ່ຊື່ຕົວເອງໄດ້ ຫຼືວ່າໃສ່ຊື່ ຢາກອອກຊື່ເຈົ້າຂອງລົດບໍ່ ຫຼືອອກຊື່ໃຜກໍໄດ້. ພີ່ນ້ອງ ລົດກໍຫຼາຍ ງາມ ມີແຕ່ຄັນງາມໆ. ເຫັນຊຸມອ້າຍເພິ່ນມາຊື້ດີເນາະ. ໂອ້ ຊື້ຕະຫຼອດ. ລາວແລ້ວມາຊື້. ທາງອ້າຍຕຽງກັບອ້າຍລີມາຕະຫຼອດ. ບໍ່ຊຽງນ້ອຍ ແມ່ນ ຊຸມບ່າວຍາວ ບ່າວຈັນ ບ່າວຊຽງນ້ອງ ພວກລຸງເຫີມຫັ້ນແຫຼະ. ແມ່ນ ບ່າວເຫີມ ບ່າວເຫີມ ທີມງານໃຫຍ່ເພິ່ນຫັ້ນນະ. ເອົາ ໂອເຄ ພີ່ນ້ອງເອີຍ ກະຮູ້ລາຄາທີ່ເພິ່ນຂາຍໃຫ້ເລີຍ ເວົ້າບອກຕົງໆ 23,000 23,000 ຂາຍ ແຕ່ວ່າໂຕນີ້ຄືຈະແພງເນາະ ຂີ່ມ່ວນໄດ໋ເນາະ ຂີ່ສຳລັບໃນເມືອງແລ້ວອັນນີ້ນະ. ຄັນຂີ່ກັບທາງແດ່ ມັນໃສ່ສາຍພານເຄື່ອນໄຫວ ຂາຍສາຍພານ. ແຕ່ວ່າປະຢັດນ້ຳມັນບໍ່ເນາະ? ປະຢັດຄືກັນ ເພາະເປັນຫົວສີດ. ມັນກະຊິປະຢັດ ປະຢັດ. ລົດນ້ອງພັດໄຊກັນນີ້ຕິ ບ່າວລີຊື້ໄວ້ໃຫ້ນະ ຄັນສີແດງນະ. ຊື້ໄປເຊີໄພຫັ້ນນະ. 75,000. ເອີ ແພງເລີຍເນາະ 75,000 75,000 ພີ່ນ້ອງເອີຍ. ແຕ່ວ່າປີ 2026 ເນາະ. ໂດຍ. ປີເກົ່າກໍເບິດອີກເນາະ. ເກົ່າກໍເບິດ ບໍ່ມີແລ້ວ. ປ່ຽນໃໝ່ເບິດເລີຍ ລົດທຸກຄັນຈະປ່ຽນເປັນປີໃໝ່ເບິດເລີຍ. ຕົວນັ້ນມັນຈະບໍ່ຂຶ້ນຮອດແສນບາດພຸ້ນບໍ່ນີ້? ບັດປີ 2027 ຈະບໍ່ຂຶ້ນແສນບາດພຸ້ນບໍ່ນີ້? ບໍ່ແນ່ນອນ ເງິນ ອີງຕາມເງິນເຮົາ ຕາມເສດຖະກິດ. ແຕ່ກີ້ມັນມີແຕ່ 60,000 ປາຍ. ອີງ ຕາມເງິນເຮົາທຸກຄົນ. ມີແຕ່ວ່າບ່າວແອນຈະໄປຖາມຜູ້ຫຼັກຜູ້ໃຫຍ່ເພິ່ນຄືນວ່າຈະໃຫ້ໃສ່ຊື່ເປັນຊື່ບ່າວແອນເລີຍບໍ່ ຫຼືວ່າຊື່ອັນເຈົ້າຂອງລົດເລີຍຫັ້ນນະ. ຖ້າວ່າໃສ່ຊື່ເປັນເຈົ້າຂອງລົດກະໃສ່ຊື່ເພິ່ນເນາະ. ນັ້ນແຫຼະ ມີແຕ່ວ່າມັນມີສີຟ້າ ສີແດງ ສີດຳເນາະ. ແຕ່ວ່າເວັບໄອນີ້ມັນມີຈັກສີນີ້? ເວັບໄອນີ້ຈະມີສີເທົາ ສີຟ້າ ສີແດງ. ເອົາ ລ້ອແມັກມີສາມສີ. 110 ເນາະ. ແມ່ນ. 125 ບັດແພງຂຶ້ນ. ແມ່ນ. ແຕ່ວ່າຫຸ່ນມັນຄືຄ້າຍໆກັນເນາະ ຄູ່ມື້ນີ້. ຄ້າຍກັນ ກົ້ນມັນຄ້າຍຄື 125 ເລີຍ. ຄ້າຍກັນເລີຍ. ແມ່ນ ໂຄງໜ້າມັນກໍຍັງຄືກັນແຫຼະ. ມີທຸກລຸ້ນທຸກຍີ່ຫໍ້ ພີ່ນ້ອງເອີຍ. ເອົາ ກໍມີແຕ່ວ່າມື້ຮື ມື້ອື່ນຢ້ານບໍ່ທັນ. ໄດ້ ໄດ້. ມື້ຮືມາ ມີແຕ່ມາລົງຊື່ເພິ່ນເນາະ. ຈ່າຍເບິດເລີຍ ຫຼືວ່າຈ່າຍຫຼັງຈາກທີ່ປ້າຍມາຈັ່ງຈ່າຍອີກກໍໄດ້ບໍ່? ຈ່າຍເບິດເລີຍເນາະ. ແນ່ນອນ ມາແນ່ນອນ. ມີແຕ່ຈ່າຍເບິດເລີຍໃຫ້ສະບາຍ. ຕ່າງຕົວມັນມາຊ້າເທົ່ານັ້ນເອງ. ຄືມາຍິງປ້າຍນີ້ ມາຍິງນີ້ບໍ່ ຫຼືເຮົາຖືເມືອ? ຫຼັກແປດ. ມາເອົາໜັງສື ເຮົາເຮັດເປັນໜັງສືລົດໃຫ້. ປ້າຍໄປເອົາຫຼັກແປດ. ອັນນີ້ມີສອງຄັນນະ ຜູ້ໂຊກດີນະ. ເອີ ແມ່ນ ຂອງມາເລກັບຂອງໄທ. ມີແຕ່ລໍລຸ້ນກັນວ່າຜູ້ໃດຊິຖືກຂອງໄທ ຜູ້ໃດຊິຖືກຂອງມາເລຫັ້ນແຫຼະ. ຖືວ່າເພິ່ນໂຊກດີເດ້. ຂໍແຕ່ມີນ້ຳມັນເນາະ. ມີນ້ຳມັນໃສ່. ໃສ່ໄປຕະຫຼາດໄປຕະລີ ຖືກເຮົາຖືກ ໄດ້ລົດ. ຄືເຮົາເຈົ້າຂ້ອຍນີ້ ໂອ້ຍ ເພື່ອຊິໂຊກດີ. ຜູ້ຂາຍກໍຍັງຢາກໄດ້ເລີຍ. ຈັກແນວໃດຊິໂຊກດີເນາະ. ເອີ ມັນກໍຂຶ້ນກັບວາດສະໜາອີກໄດ໋ ນັ້ນກໍໄດ້. ວາດສະໜາບາງຄົນກໍ ໂອ້ຍ ຖ່າຍຮອບໜຶ່ງກໍໄດ້ເລີຍກໍມີ. ໂອເຄເດີ ກໍມີແຕ່ວ່າມື້ຮືເນາະ ມື້ຮື ແລ້ວກໍປະກອບໃບຊື້ຂາຍ ແລ້ວກໍຂີ່ເມືອເລີຍໄດ້ຕິ? ແຕ່ວ່າຂອງແຖມເດ້ ຂອງມາເລຄືກັນ. ເອີ ສ່ວນມາເລແຖມເຮົາແຖມຢູ່ແລ້ວ ລາຄາມັນຕ່ຳລົງ ເອົາໄປຫຼາຍ. ແມ່ນໆ ໄທ ໄທກໍແຖມຫຼາຍຄືກັນ ຄັນເປັນລາຄາໜ້າຮ້ານ 52. ແລ້ວລາຄາຫຼຸດເລີຍ ແຕ່ເປັນໝວກເສື້ອປິກ 52 51 ເຮົາແຖມໝວກເຂົ້າ ກະປິກ ຫຼາຍ ແຖມຫຼາຍຢ່າງ 57,000. ມີແຕ່ເອົາລາຄາ ເອີ ລາຄາຫຼຸດ ລາຄາ ຫຼຸດເລີຍ ແບບບໍ່ເອົາຂອງແຖມນະ. ໂອ້ ກໍຫຼຸດໄປຫຼາຍພັນເຕີບ 3,000 ເນາະ 3,000 ກໍ 2 ລ້ານແລ້ວເດ້. ເອົາ ໂອເຄ ຂອບໃຈຫຼາຍໆເດີ ທີ່ແນະນຳ ພີ່ນ້ອງເອີຍ ທຸກຄົນໜ້າຊິຈຳລາວໄດ້ ບ່າວແອນກໍຍັງຈຳໄດ້. ຢ່າເບື່ອ ຂໍແຕ່ຢ່າເບື່ອກັນກໍພໍ. ບ່າວແອນຍັງຈຳໄດ້. ເຫັນແຕ່ຜູ້ນີ້ເນາະ ຄືບໍ່ປ່ຽນເຊວຜູ້ອື່ນມາຂາຍແດ່ ເພິ່ນວ່າຫັ້ນນະ. ມີແຕ່ທາງເອື້ອຍລາວເນາະ. ເອົາ ພີ່ນ້ອງເອີຍ ມາເບິ່ງໄວ້ ເພິ່ນວ່າລາຄາຂາຍເລີຍ 23,000 ໂຕນີ້ຈະ 70,000 ປາຍ. ອໍ ແຕ່ວ່າມັນກໍງາມດີ ງາມດີ ແລ້ວກໍແພງດີພ້ອມ ແພງໂຕນີ້ ແຕ່ວ່າໂຕນີ້ 23,000 ລາຄາຂາຍເລີຍ. ນີ້ແຫຼະ ມີທຸກສີທຸກໄຊ ມີແຕ່ວ່າມາລຸ້ນກັນພີ່ນ້ອງ ຜູ້ໃດຈະເປັນຜູ້ໂຊກດີເນາະ. ມັກສີໃດກໍສາມາດເລືອກໄດ້ ແຕ່ນຳຄລິບຂອງບ່າວແອນກໍແລ້ວແຕ່ຜູ້ໂຊກດີຈະເອົາຄັນໃດເນາະ. ມັກສີໃດກໍສາມາດເລືອກໄດ້ເນາະ. ເອົາ ມີແຕ່ວ່າມື້ຮືພີ່ນ້ອງເອີຍ ມື້ຮືຈະເບິ່ງໂສມໜ້າຜູ້ໂຊກດີ ແຕ່ວ່າມື້ນີ້ກໍມາເບິ່ງໄວ້ກ່ອນເນາະ. ມາເບິ່ງໄວ້ກ່ອນວ່າມື້ອື່ນພຸ້ນແຫຼະ ມື້ຮືເນາະ ເຮົາຈະມາອັນຊື້ນຳເພິ່ນເນາະ. ເອົາ ຈັ່ງໃດກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈ ທີ່ຄອຍຕິດຕາມຮັບຊົມຄລິບບ່າວແອນຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ ຄອຍກົດໄລກົດແຊເນາະ. ເອົາ ໄປກ່ອນພີ່ນ້ອງເອີຍ ຝົນກໍຕົກອີ່ຫຼີອີ່ຫຼໍ.